ສະບາຍດີເດີ ສະບາຍດີທາງພໍ່ແມ່ພີ່ນ້ອງທາງເຟສບຸກແຟນເພຈ ທາງຕິກຕັອກ ແລ້ວກໍທາງຊ່ອງຢູທູບນຳເນາະ. ມື້ນີ້ຈະພາໄປຊົມການພັດທະນາໂຄງການດິນຈັດສັນ ໂຄງການທີ 4 ຂອງບໍລິສັດໂດລາພາມິຊັບຂອງເຮົາ ຊື້ດິນພັດທະນາທີ່ດິນຈັດສັນແບ່ງຂາຍນັ້ນເອງ. ໂຄງການນີ້ກໍຈະຕັ້ງຢູ່ບ້ານດ່ານຊ້າງນັ້ນເອງພີ່ນ້ອງເນາະ ບ້ານດ່ານຊ້າງ ເຂດຢູ່ບໍ່ໄກຈາກ ມຊ ດົງໂດກເອງ. ເປັນໂຄງການໜຶ່ງທີ່ວ່າຕັ້ງຢູ່ໃນທຳເລຄ່ອນຂ້າງທີ່ວ່າຢູ່ໃນຊຸມຊົນ ຫຼືວ່າຢູ່ໃກ້ເທດສະບານ ຫຼືວ່າໃກ້ໃຈກາງນະຄອນຫຼວງນັ້ນເອງເນາະ. ໂຄງການຕົວນີ້ເນາະ ຈະໃຫ້ເບິ່ງເນາະ ຕັ້ງແຕ່ແລກເລີ່ມ ຫຼືວ່າຂັ້ນຕອນຂອງການທີ່ຍັງບໍ່ທັນພັດທະນາ ຈົນກ້າວມາຮອດປັດຈຸບັນເນາະ. ໂຄງການຕົວນີ້ໄດ້ມີການຊື້ຂາຍໃນຊ່ວງປະມານປີ 2022 ປັດຈຸບັນກໍປີ 2024 ພໍດີ 2 ປີ. ການພັດທະນາເນາະພີ່ນ້ອງ ເບິ່ງເຫັນເຮືອນຄົນດ້ານຫຼັງເນາະ ຟືນໄຟໄຟຟ້າອີ່ຫຍັງຄົບຖ້ວນເລີຍ. ແລ້ວກໍລ່າສຸດມີນ້ຳປະປາແລ້ວເນາະ ເຂດນີ້ມີນ້ຳປະປາແລ້ວ. ດຽວຈະໃຫ້ເບິ່ງພາບເນາະ ພາບນີ້ເນາະ ຈະເປັນພາບກ່ອນທີ່ຈະມາບຸກເບີກມາພັດທະນາ ກໍຈະເປັນປ່າແບບນີ້ເລີຍພີ່ນ້ອງເນາະ ເປັນປ່າດົງແບບນີ້ເລີຍ ປ່າດົງຂຽວງາມແບບນີ້ເລີຍເນາະ ຄືດ້ານຫຼັງນີ້ເຫັນບໍ່? ອັນນີ້ຈະເປັນປ່າອ້ອມຂ້າງປັດຈຸບັນເນາະ. ສ່ວນຕົວນີ້ຈະເປັນປ່າກ່ອນທີ່ເຮົາຈະມາບຸກເບີກ. ຫຼັງຈາກທີ່ເຮົາຊື້ດິນຕົວນີ້ມາ ເຮົາກໍມາບຸກເບີກເອົາປ່າໄມ້ອອກ ມາບຸກເບີກ ມາພັດທະນາ ມາປັບ ມາເຮັດເສັ້ນທາງເຂົ້າມາ ດຶງຕາຂ່າຍໄຟຟ້າເຂົ້າມາ ແລ້ວຈັດສັນແບ່ງຂາຍເປັນຕອນເປັນຕອນ ແລ້ວກໍມີລູກຄ້າມາຊື້ເນາະ. ຫຼັງຈາກນັ້ນຖັດມາເນາະ ພາບນີ້ຈະເປັນພາບເອີ້ນວ່າໃນຊ່ວງທີ່ເຮົາກຳລັງຈັດສັນ ໃນຊ່ວງທີ່ເຮົາກຳລັງບຸກເບີກ ຊ່ວງທີ່ເຮົາກຳລັງພັດທະນາ ເຮັດເສັ້ນທາງເຂົ້າມາ ດຶງຕາຂ່າຍໄຟຟ້າເຂົ້າມາ ຈະເປັນພາບນີ້ ທີ່ວ່າລູກຄ້າເລີ່ມທະຍອຍມາຊື້ບາງຈຳນວນໜຶ່ງ ແຕ່ຍັງບໍ່ທັນໄດ້ຕັ້ງເຮືອນຕັ້ງຊານຢູ່. ລ່າສຸດມາປີນີ້ປີ 2024 ເນາະພີ່ນ້ອງ ເອີ້ນວ່າພຽງ 2 ປີເນາະ ພຽງ 2 ປີເຕັມເທົ່ານັ້ນ ເຮືອນຄົນກໍຈະເຕັມແບບນີ້ເລີຍພີ່ນ້ອງ. ລູກຄ້າທີ່ມາຊື້ກໍມາປຸກເຮືອນປຸກຊານຢູ່ແບບນີ້ເລີຍເນາະ. ຊ່ວງປີທີ່ເຮົາຈັດສັນແບ່ງຂາຍໃໝ່ໆ ລາຄາກໍຈະບໍ່ສູງປານນີ້ ແລ້ວກະເງິນກໍຈະບໍ່ເຟີ້ຫຼາຍສ່ຳນີ້. ແຕ່ວ່າປັດຈຸບັນນີ້ລາຄາທີ່ວ່າສ່ຳທີ່ເຮົາຊື້ມາໃນຊ່ວງທີ່ເຮົາຂາຍຈະບໍ່ມີອີກແລ້ວເນາະ. ຈຸດປະສົງຄລິບນີ້ກໍຈະພາທຸກຄົນມາເບິ່ງການພັດທະນາຂອງດິນຈັດສັນ ຫຼືວ່າການພັດທະນາຂອງບ້ານເມືອງຕາມເສດຖະກິດຂອງໂລກ ຕາມເສດຖະກິດຂອງບ້ານເມືອງ ກໍຈະເປັນແບບນີ້ແຫຼະພີ່ນ້ອງ. ຈາກທີ່ເປັນປ່າ ຖັດຈາກປ່າກໍຈະກາຍເປັນເຮືອນຄົນ ຖັດຈາກເຮືອນຄົນກໍຈະກາຍເປັນຊຸມຊົນຂະໜາດໃຫຍ່ເນາະ ມີຮ້ານຄ້າຮ້ານຂາຍ ມີໄຟຟ້າ ມີນ້ຳປະປາ ທຸກຢ່າງຄົບຖ້ວນສົມບູນ ແລ້ວກະສະດວກສະບາຍຫຼາຍສິ່ງຫຼາຍຢ່າງເນາະ. ອະນາຄົດຕໍ່ໄປກໍອາດຈະມີໂຮງຮຽນ ໂຮງໝໍ ໂຮງງານຫຍັງຕ່າງໆ ຢູ່ອ້ອມຂ້າງໃກ້ຄຽງ. ເພາະສະນັ້ນທ່ານໃດທີ່ວ່າມີຄວາມສົນໃຈ ຫຼືວ່າກຳລັງມອງຫາດິນຈັກຕອນໜຶ່ງເຂດ ທີ່ວ່າຢູ່ບໍ່ໄກຈາກເທດສະບານ ຫຼືວ່າໃຈກາງນະຄອນຫຼວງວຽງຈັນຂອງເຮົາເນາະ ໄວ້ປຸກເຮືອນປຸກຊານໃຫ້ລູກໃຫ້ຫຼານ ຫຼືວ່າຊື້ໄວ້ກິນກຳໄລໃນອະນາຄົດກໍດີເນາະ ກໍຢ່າລືມຕິດຕໍ່ມາປຶກສາບໍລິສັດໂດລາພາມິຊັບຂອງເຮົາໄດ້ເນາະ. ບໍລິການຈັດສັນຊື້ ແລະກະຈັດສັນຂາຍດິນເປົ່າວ່າງ ພັດທະນາຈັດສັນແບ່ງຂາຍໃຫ້ພີ່ນ້ອງ ຜູ້ທີ່ບໍ່ມີເຮືອນ ຜູ້ທີ່ບໍ່ມີທີ່ດິນປຸກເຮືອນປຸກຊານຢູ່ເປັນຂອງຕົວເອງ ໃຫ້ມີທີ່ຢູ່ອາໄສເນາະ.